ສະບາຍດີ ຢູ່ໃນຄລິບນີ້ເຮົາຈະມານຳສະເໜີກ່ຽວກັບການຕິດຕັ້ງເວັບໄຊຢູ່ໃນແບບຂອງອອບລາຍ ເພາະວ່າຢູ່ໃນຄລິບຜ່ານມາເຮົາໄດ້ນຳສະເໜີກ່ຽວກັບຕິດຕັ້ງຕົວແຊມເຊີເວີແລ້ວ. ກ່ອນອື່ນໃຫ້ເຮົາມາເປີດແຊມເຊີເວີຂອງເຮົານີ້ຂຶ້ນມາກ່ອນ ກໍຄືດັບເບິນຄລິກໃສ່ໄອຄອນ ແລ້ວມາຄລິກສະຕາດທີ່ Apache ກັບ MySQL ເພື່ອເຮັດໃຫ້ເຊີເວີສຳຮອງຂອງເຮົາສາມາດໃຊ້ງານໄດ້. ຈາກນັ້ນເຂົ້າມາທີ່ແອດມິນຂອງ MySQL ນີ້ ຫຼືບັນດາທ່ານສາມາດພິມຄຳສັ່ງ localhost/phpMyAdmin. ໃນເມື່ອເປີດຂຶ້ນມາແລ້ວ ປົກກະຕິແລ້ວໃຫ້ເຮົາມາຄລິກທີ່ Database ເພື່ອສ້າງຖານຂໍ້ມູນ. ໃນທີ່ນີ້ເຮົາຈະຂໍໃສ່ຊື່ Database ວ່າ SRV ເນາະ ແລະເລືອກໃຫ້ເປັນ utf8_unicode_ci. ຈາກນັ້ນແມ່ນເຂົ້າໄປ Create ກໍຄືສັ່ງໃຫ້ສ້າງຖານຂໍ້ມູນ. ຈະສັງເກດເຫັນຖານຂໍ້ມູນທີ່ເຮົາສ້າງຂຶ້ນມາປາກົດຢູ່ໃນເບື້ອງຊ້າຍມືນີ້. ຈາກນັ້ນເຮົາເຂົ້າໄປ Copy Project ຂອງເຮົາທີ່ເຮົາໄດ້ກະກຽມມ້ຽນ ຢູ່ໃນນີ້ເຮົາໄດ້ກະກຽມໂປຣເຈັກໄວ້ ແຕ່ວ່າໂປຣເຈັກ ຫຼືວ່າ Source Code ຕົວນີ້ແມ່ນໃຊ້ 11 ແພລດຟອມ Copy ເອົາ ແລ້ວເອົາໄປວາງໃສ່ຢູ່ໃນຕົວແຊມເຊີເວີ ແຕ່ວ່າໃນທີ່ນີ້ຂ້າພະເຈົ້າໄດ້ຕິດຕັ້ງໄວ້ຢູ່ໃນຊ່ອງ D ຄລິກໃສ່ຊ່ອງ D ແລ້ວເລື່ອນຫາ ຈະສັງເກດເຫັນແຊມ ດັບເບິນຄລິກໃສ່ ຈາກນັ້ນເຂົ້າໄປ htdocs ແລ້ວມາວາງ Source Code ຂອງເຮົາໃສ່ຢູ່ໃນຊ່ອງນີ້. ຈະສັງເກດເຫັນຕົວຖານຂໍ້ມູນ ຫຼືວ່າຕົວໂປຣເຈັກເວັບໄຊເນາະ ໄດ້ຖືກໂອນຍ້າຍເຂົ້າມາໃສ່ຢູ່ໃນເຊີເວີຈຳລອງຂອງເຮົາ ກໍຄືຕົວແຊມ. ຈາກນັ້ນເຮົາເຂົ້າໄປສ້າງ ຫຼືວ່າໄປ Import ຖານຂໍ້ມູນເຂົ້າໄປໃສ່ ເປີດຕົວຖານຂໍ້ມູນຂອງເຮົາຂຶ້ນມາ ຄລິກໃສ່ຖານຂໍ້ມູນຂອງເຮົາ ແລ້ວເລືອກຄຳສັ່ງ Import. ຈາກນັ້ນເລືອກຄຳສັ່ງທີ່ Source File ເພາະວ່າໃນທີ່ນີ້ເຮົາໄດ້ໃຊ້ Google Chrome ກໍຈະເປັນຄຳສັ່ງ Source File ແຕ່ຖ້າເປັນ Firefox ອາດຈະເປັນ Browse ຄລິກໃສ່ ແລະ ຢູ່ໃນທີ່ນີ້ເນາະ ໃຫ້ເຮົາເລື່ອນໄປຫາໂຕແຊມນີ້. ຖ້າວ່າບັນດາທ່ານຕິດຕັ້ງໄວ້ໃນຊ່ອງ D ກໍເຂົ້າໄປຊ່ອງ D ເນາະ ຫຼືຖ້າຕິດຕັ້ງໄວ້ໃນຊ່ອງ C ກໍຄລິກໄປໃສ່ຊ່ອງ C ເພື່ອເຂົ້າໄປຫາໂຟນເດີຂອງແຊມ ຫຼືວ່າຂອງເຊີເວີຈຳລອງເນາະ. ໃນທີ່ນີ້ເຮົາໄດ້ຕິດຕັ້ງໃນຊ່ອງ D ທີ່ເຮົາໄດ້ນຳສະເໜີມາກ່ອນ ດັບເບິນຄລິກໃສ່ ຈາກນັ້ນເລືອກໄປທີ່ htdocs ເລື່ອນໄປຫາໂຟນເດີ Source Code ຫຼືວ່າໂປຣເຈັກເວັບໄຊທີ່ເຮົາກະກຽມມ້ຽນເນາະ ດັບເບິນຄລິກໃສ່ ຈະສັງເກດເຫັນໃນທີ່ນີ້ເຮົາໄດ້ສຳຮອງມ້ຽນຢູ່ໃນໂຟນເດີ User Database ນີ້. ຄລິກໃສ່ຖານຂໍ້ມູນຂອງເຮົາ ແລ້ວເລືອກຄຳສັ່ງ Open ຈາກນັ້ນເລື່ອນລົງໄປ ໃຫ້ເລືອກຄຳສັ່ງ Import. ຂໍ້ມູນດັ່ງກ່າວຈະຖືກນຳເຂົ້າມາຢູ່ໃນຖານຂໍ້ມູນທີ່ເຮົາໄດ້ສ້າງນີ້ ກໍຊິມີຫຼາຍໆໄຟລ໌ເນາະ. ອັນນີ້ຖືວ່າໃນການນຳເຂົ້າຖານຂໍ້ມູນ ຫຼືວ່າ Import ຖານຂໍ້ມູນຂອງເຮົາ ກໍຖືວ່າສຳເລັດເນາະ ແລ້ວກໍເວັບໄຊດັ່ງກ່າວເນາະ ກໍສາມາດເປີດໃຊ້ງານໄດ້ ຢູ່ໃນຂອງຮູບແບບຂອງ Localhost ກໍຄືຢູ່ໃນຄອມພິວເຕີຂອງເຮົາ.